ສະຫຼຸບຜົນງານພີ່ນ້ອງ ມື້ນີ້ພາເຮັດ ມື້ນີ້ໄດ້ສ່ຳນີ້ພີ່ນ້ອງ. ນີ້ພີ່ນ້ອງ ດອກໃຫຍ່ ຕົວນີ້ບານແລ້ວພີ່ນ້ອງ ມື້ເຊົ້າຍັງງຸ້ມຈູມຢູ່ ນັ້ນນະ ໄດ້ເຕັມກະລະມັງພີ່ນ້ອງ. ກໍມີຄຸໜຶ່ງ ໃນຖົງກໍມີຢູ່ ເບິ່ງໜ້ອຍ ໃນຖົງ ນີ້ໄປຖົງຫາກາງເວັນນີ້ພີ່ນ້ອງ ໄດ້ສ່ຳນີ້ເນາະ. ສະບາຍດີພີ່ນ້ອງ ພໍ້ອີກແລ້ວພີ່ນ້ອງ ພໍ້ອີກແລ້ວ ໝູ່ໜຶ່ງ ສອງດອກງາມໆ ນີ້ພີ່ນ້ອງ ພໍ້ອີກແລ້ວ ສວຍງາມເລີຍ ກຳລັງຈຸ່ມໆ ສອງດອກ. ພຸ້ນດອກນະພຸ້ນ ພີ່ນ້ອງເນາະ ນີ້ດອກນີ້ກຳລັງງາມພີ່ນ້ອງ ນີ້ດອກນີ້ງາມໆ ຈຸ່ມງາມເລີຍ ນີ້ເດ້ພີ່ນ້ອງ ງາມອີ່ຫຼີດອກນີ້. ໂອ້ ເປັນເຫັດເນາະ. ເຫັນເຫັດລະໂງກ ພີ່ນ້ອງ ງາມ ເກັບໄວ້ ເກັບໄວ້. ນີ້ຜົນງານລູກສາວຂ້ອຍ ເບິ່ງຜົນງານໂຕເບິ່ງ ນີ້ຜົນງານລູກສາວຂ້ອຍນີ້ພີ່ນ້ອງ. ເຮົາຍ່າງໄວ້ນີ້ຊາເທື່ອ ຮະ ຢຽບໃສ່ເຫັດ ເຫັນນະ ນີ້ໆ ເກັບໄວ້ ເກັບໄວ້ ຂ້ອຍຊິຖ່າຍ ນີ້ເກັບເຫັດພີ່ນ້ອງ ມາກັບລູກສາວຂ້ອຍມື້ນີ້ ມາແຕ່ບ້ານພໍ້ເຫັດລະໂງກພໍດີ ກໍເລີຍແວະເກັບເຫັດພີ່ນ້ອງເອີຍ. ຍັງດອກໜຶ່ງນະ ບໍ່ເຫັນນະ ຫັ້ນເດ້ ໃກ້ກັນນະ ເບິ່ງບໍ່ເຫັນມັນເຫັດພີ່ນ້ອງເອີຍ. ໄປ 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 ເລາະລົງແຄມຫ້ວຍກ່ອນ ມັນອອກບົນແປ້ນເຫັດ ມັນບໍ່ອອກບົນຫົກ ເລາະແຖວເປັນແປ້ນມັນເນາະ ຫົກລະມັນກໍບໍ່ອອກ ເລາະແລ້ວແຖວແປ້ນ ແຄມຫ້ວຍນີ້ ພັງນີ້ນະ. ພຸ້ນ ຕົວເລາະທາງໃນພຸ້ນ ແຄມໆ ແຖວນີ້ມັນອອກແປ້ນໆນີ້ນະ. ເຈີອີກແລ້ວພີ່ນ້ອງ ເຈີອີກແລ້ວດອກໜຶ່ງ ນີ້ພີ່ນ້ອງ ກຳລັງຕູມ ດອກຈຸ້ມໆ ດອກດຽວດອກນີ້ ອອກດອກດຽວເລີຍ. ມີໝູ່ມີຄູ່ແລ້ວບໍ່ນໍ ອອກຜູ້ດຽວໂດດດ່ຽວ. ພໍ້ອີກແລ້ວພີ່ນ້ອງ ດອກບັກໃຫຍ່ ບານແລ້ວພີ່ນ້ອງເອີຍ ພຸ້ນນະ ດອກດຽວພີ່ນ້ອງ ບໍ່ມີໝູ່ມີຄູ່ເລີຍໂຕນີ້ ດອກບັກໃຫຍ່ພຸ້ນນະ. ໂອ້ ໂຄດໃຫຍ່ເລີຍພີ່ນ້ອງ ດອກນີ້ ໃຫຍ່ກວ່າໝູ່ກວ່າຄູ່ເລີຍ. ໂອ້ຍ ໂຄດງາມເລີຍວ່ະ ລະໂງກຂອງຈິງພີ່ນ້ອງ. ອຶບ ໂອ້ຍ ຫັກຊ້ຳ ບານແລ້ວພີ່ນ້ອງເອີຍ. ເທິງປ່າຫົກມັນອອກພີ່ນ້ອງເອີຍ ຫາຍາກ ມັນບໍ່ເຫັນ ມັນຄືຢູ່ບ່ອນແປ້ນ ເບິ່ງປ່າຫົກຂະໜາດເດີ. ຫົກ ຫົກ ພີ່ນ້ອງ ແຖວນີ້ບໍ່ມີເຫັດ ບໍ່ອອກບ່ອນຫົກ. ມາສອງໂນນໂຄກພີ່ນ້ອງ ຫາກະພໍ້ອີກດອກໜຶ່ງ. ນີ້ພີ່ນ້ອງ ງາມໆ ກຳລັງງາມ ດອກຈຸ່ມໆ. ນີ້ພີ່ນ້ອງ ງາມບໍ່? ໂອ້ ຂາວພີ່ນ້ອງເອີຍ. ໄຟໄໝ້ແລ້ວມັນບໍ່ອອກ ພີ່ນ້ອງ ເຫັນບໍ່? ມັນຊິອອກບໍ່ດອນ ເພິ່ນບອກໄຟບໍ່ໄໝ້ ໂອ້ ຂາວ. ໄຟໄໝ້ປ່າມັນບໍ່ອອກ ຕອນໄຟບໍ່ໄໝ້ມັນຈັ່ງອອກ ພີ່ນ້ອງ. ນີ້ເດ້ພີ່ນ້ອງ ແມ່ນບໍ່ ຂາວໆ ແມ່ນດີພີ່ນ້ອງ ນີ້ເດ້ ກຳລັງງາມເລີຍ ຈຸ້ມໆ ນີ້ພີ່ນ້ອງເອີຍ ງາມຄັກບໍ່? ນີ້ພີ່ນ້ອງ ສອງດອກງາມໆເລີຍ. ຕອນໄຟໄໝ້ແລ້ວບໍ່ອອກພີ່ນ້ອງ ຕອນໄຟບໍ່ໄໝ້ມັນອອກ. ນີ້ເດ້ພີ່ນ້ອງ ຂ້ອຍແລ້ວນີ້ ກຳລັງງາມໆເລີຍ. ງວກຂາວມັນຊິອອກຫຼາຍພີ່ນ້ອງ ມັນອອກ. ເອົາເບິ່ງແຖວນີ້ກ່ອນ. ເຫັດໂງກ ພໍອີກແລ້ວພີ່ນ້ອງ ດອກໜຶ່ງພຸ້ນ ໃກ້ໆພຸ້ນ ພີ່ນ້ອງເອີຍ. ພຸ້ນ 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 ຢູ່ໃນປ່າພຸ້ນ ບານແລ້ວພີ່ນ້ອງ. ພຸ້ນ ພຸ້ນ ວ້າ ໝູ່ນະງາມພີ່ນ້ອງເອີຍ. ນີ້ໄຂ່ມັນພີ່ນ້ອງ ພໍ້ໄຂ່ແລ້ວພີ່ນ້ອງ ໄຂ່ເຫັດ ແມ່ນໄຂ່ໄດໂນເສົາພີ່ນ້ອງເອີຍ. ນີ້ໄຂ່ງາມພີ່ນ້ອງ ນີ້ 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 ເປັນຊິບານໄດ້ຈັກໜ້ອຍພີ່ນ້ອງເອີຍ. ນີ້ພີ່ນ້ອງ ໝູ່ນີ້ງາມໆ ສາມດອກ ນີ້ພີ່ນ້ອງເອີຍ ໝູ່ນີ້ງາມຂະໜາດເລີຍ. ກຳລັງຕູມໆ ພີ່ນ້ອງ. ງາມໆ ພີ່ນ້ອງ ແກງແຊບໄດ໋ເຫັດອັນນີ້ ລະໂງກພີ່ນ້ອງເອີຍ. ມັນຊິຫາງ່າຍ ມັນຂາວໆ ພີ່ນ້ອງ ແລ້ວ ດຽວເຫັນແຕ່ໄກເຫັນໂລດເນາະ. ນີ້ເດ້ພີ່ນ້ອງ ໄຂ່ໜຶ່ງ ບໍ່ແມ່ນນີ້ຫວ່າ ນີ້ມັນເຫັດອີ່ຫຍັງພີ່ນ້ອງ. ລະໂງກຂາວພີ່ນ້ອງເອີຍ. ອອກຫຼາຍຢູ່ພີ່ນ້ອງ ກຳລັງອອກ. ຊ່ວງໜຶ່ງມາເຫັດລະໂງກເຫຼືອງອອກ ບໍ່ໄດ້ກິນນຳເພິ່ນພີ່ນ້ອງ ອອກບໍ່ຫຼາຍ. ໂອ້ຍ ດອກນີ້ຈົນບານພີ່ນ້ອງ ຈົນແຕກ. ມີໝູ່ບໍ່ແຖວນີ້? ມີໝູ່ມີຄູ່ແຖວນີ້? ໂອ້ຍ ຈົນບານນະພີ່ນ້ອງເອີຍ. ແຖວນີ້ບໍ່ມີພີ່ນ້ອງ ມັນອອກຢາຍໆກັນ ມັນອອກບໍ່ຫຼາຍເນາະ. ແຖວນີ້ບໍ່ມີ ແຖວນີ້ມັນອອກຢາຍກັນ ບ່ອນລະດອກສອງດອກ. ມັນຍັງບໍ່ບານ ລະບໍ່ຢາກເຫັນພີ່ນ້ອງ ມັນຢູ່ໃນດິນ ຢູ່ໃນໃບຕອງປົກໄວ້ເນາະ. ມັນຕ້ອງດອກໃຫຍ່ໆຈຶ່ງເຫັນ. ຖ້າມີດອກນີ້ຊິມີສອງສາມດອກພີ່ນ້ອງ ຢູ່ບ່ອນໜຶ່ງສາມສີ່ດອກ ອອກເປັນໝູ່ເນາະ. ນີ້ເດ້ພີ່ນ້ອງ ອີກແລ້ວດອກໜຶ່ງ ດອກຂາວໆ ນີ້ກໍຊິບານແລ້ວພີ່ນ້ອງ ແບນແລ້ວ. ມັນເຜິ້ງສຸດລິດເລີຍພີ່ນ້ອງ ບານສຸດໆແລ້ວ. ເປັນຫຼົ່ມໄດ້ເລີຍພີ່ນ້ອງ ເຮັດຫຼົ່ມໄດ້ເລີຍ. ດອກມັນໃຫຍ່ໆ. ນີ້ພີ່ນ້ອງ ພໍ້ອີກແລ້ວດອກໜຶ່ງ ອອກຢູ່ໃນກາງໂພນເລີຍພີ່ນ້ອງ ອອກຢູ່ຕີນໂພນ. ວ້າວ ບານແລ້ວຕອນນີ້ ມັນຊິອອກແຕ່ມື້ວານພີ່ນ້ອງ. ເຫຼືອແຕ່ດອກບານພີ່ນ້ອງ. ຫົກຫຼາຍກໍບໍ່ອອກເດ້ພີ່ນ້ອງ ເຫັດລະໂງກ ເອົາຂຶ້ນໄປອັນຫົກຫຼາຍຢ້ານຄົນບໍ່ເຫັນບໍ່ ຈັ່ງໃດ ຈັ່ງບໍ່ອອກ. ເບິ່ງດອນນີ້ກໍຈັກມາອອກພີ່ນ້ອງ. ສະຫຼຸບຜົນງານພີ່ນ້ອງ ມື້ນີ້ພາເຮັດ ມື້ນີ້ໄດ້ສ່ຳນີ້ພີ່ນ້ອງ. ນີ້ພີ່ນ້ອງ ດອກໃຫຍ່ ໂຕນີ້ບານແລ້ວພີ່ນ້ອງ ມື້ເຊົ້າຍັງຈຸ່ມໆຢູ່ ນັ້ນນະ ໄດ້ເຕັມກະລະມັງພີ່ນ້ອງ. ກໍມີຄຸໜຶ່ງ ໃນຖົງກໍມີຢູ່ ເບິ່ງໆໜ້ອຍ ໃນຖົງ ນີ້ໄປຖົງຫາກາງເວັນນີ້ພີ່ນ້ອງ ໄດ້ສ່ຳນີ້ເນາະ. ໂອເຄພີ່ນ້ອງ ຂໍຈົບຄລິບພຽງສ່ຳນີ້ ຄລິບໜ້າພົບກັນໃໝ່ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ດ້ວຍພີ່ນ້ອງ ບາຍບາຍ ສະບາຍດີ.